ກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປະຈຳປີ 2026 ໄດ້ໄຂຂຶ້ນໃນວັນທີ 24 ມິຖຸນາ ແລະ ໄດ້ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນວັນທີ 25 ມິຖຸນາ 2026 ທີ່ຫໍປະຊຸມແຫ່ງຊາດ. ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ບັນດາແຂວງ ແລະ ຜູ້ຕາງໜ້າອົງການຈັດຕັ້ງພັກລັດທຽບເທົ່າຂັ້ນສູນກາງເຂົ້າຮ່ວມ. ກອງປະຊຸມຄັ້ງນີ້, ຄະນະລັດຖະບານໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນຫາຫົວຂໍ້ໃນສອງວາລະທີ່ສຳຄັນຄື ສະຫຼຸບວຽກງານຜົນເດັ່ນ 6 ເດືອນຕົ້ນປີ ແລະ ແຜນວຽກງານຈຸດສຸມໄລຍະ 6 ເດືອນທ້າຍປີ 2026 ຂອງລັດຖະບານ. ຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນເງິນຕາ ໄລຍະ 6 ເດືອນຕົ້ນປີ ແລະ ແຜນວຽກງານຈຸດສຸມໄລຍະ 6 ເດືອນທ້າຍປີ 2026 ແລະ ກອງປະຊຸມເຫັນດີດ້ານຫຼັກການຮັບຮອງເອົາຮ່າງນິຕິກຳຈຳນວນສອງສະບັບຄື ຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການປົກຄອງຕາແສງ, ຮ່າງວາລະແຫ່ງຊາດວ່າດ້ວຍວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ຕໍ່ກັບຜົນສຳເລັດຂອງກອງປະຊຸມຄັ້ງນີ້, ທ່ານປະລິນຍາເອກ ເຄິງຄຳ ແກ້ວໜູຈັນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຖະແຫຼງຂ່າວກ່ຽວກັບຜົນສຳເລັດຂອງກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປະຈຳປີ 2026 ເຊິ່ງທ່ານໄດ້ກ່າວວ່າ. ບັນດາທ່ານຜູ້ຊົມຜູ້ຟັງທີ່ນັບຖືແລະຮັກແພງ, ຂ້າພະເຈົ້າ ເຄິງຄຳ ແກ້ວໜູຈັນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ຂໍແຈ້ງມາຍັງບັນດາທ່ານຊາບ ກ່ຽວກັບຜົນກອງປະຊຸມລັດຖະບານເປີດກວ້າງຄັ້ງທີ 1 ປະຈຳປີ 2026. ກອງປະຊຸມໃນຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ໃນສອງວາລະສຳຄັນຄື ວາລະທີ 1 ໄດ້ສະຫຼຸບວຽກງານພົ້ນເດັ່ນ 6 ເດືອນຕົ້ນປີ ແລະ ແຜນວຽກຈຸດສຸມໄລຍະ 6 ເດືອນທ້າຍປີ 2026 ຂອງລັດຖະບານ. ພ້ອມກັນນັ້ນກໍໄດ້ຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາໄລຍະ 6 ເດືອນຕົ້ນປີ ແລະ ກະແຜນວຽກຈຸດສຸມໄລຍະ 6 ເດືອນທ້າຍປີ 2026. ໃນນັ້ນ ຕໍ່ການສະຫຼຸບວຽກງານພົ້ນເດັ່ນ 6 ເດືອນຕົ້ນປີ, ລັດຖະບານກໍໄດ້ສຸມໃສ່ການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10, ແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ແລະ ກະມະຕິກອງປະຊຸມສະພາແຫ່ງຊາດເລກທີ 117/ສພຊ ລົງວັນທີ 21 ພະຈິກ 2025 ວ່າດ້ວຍການຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ຊຶ່ງມີຜົນສຳເລັດຫຼາຍດ້ານ ເຊັ່ນ ທົ່ວປະເທດ ແລະ ກະສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ໄດ້ເອົາໃຈໃສ່ເກັບກູ້ອາວຸດ, ວັດຖຸລະເບີດ, ແກ້ໄຂບັນຫາຢາເສບຕິດ, ແກ້ງສະແກມເມີ, ການລັກລອບຂຸດຄົ້ນແຮ່ທາດ, ການນຳເຂົ້າ ແລະ ນຳໃຊ້ພາຫະນະບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ເຊິ່ງສາມາດມ້າງຄະດີຢາເສບຕິດໄດ້ 1,786 ເລື່ອງ, ຈັບຜູ້ຖືກຫາໄດ້ 4,025 ຄົນ, ຈັບກຸ່ມແກ້ງສະແກມເມີໄດ້ 20 ຄັ້ງ, ກັກຜູ້ຖືກຫາໄດ້ຈຳນວນ 2,652 ຄົນ, ລວມມີ 14 ສັນຊາດ, ຍຶດຂອງກາງໄດ້ຫຼາຍສົມຄວນ, ຈັບຜູ້ລັກລອບຂຸດຄົ້ນແຮ່ທາດຢູ່ 12 ແຂວງ ແລະ ຢູ່ນະຄອນຫຼວງວຽງຈັນ, ພົບຜູ້ກະທຳຜິດ 153 ຄົນ, ເຊິ່ງມີທັງຄົນລາວ ແລະ ຄົນຕ່າງປະເທດ, ຍຶດລົດຈົກໄດ້ 72 ຄັນ, ລົດດ້າມສາມຄັນ, ລົດຕັກໜຶ່ງຄັນ, ເຮືອ 10 ລຳ, ລົດກະບະຫ້າຄັນ ແລະ ອຸປະກອນອື່ນໆ. ເສດຖະກິດຂະຫຍາຍຕົວໃນລະດັບ 5%, ສາມາດເກັບລາຍຮັບເຂົ້າງົບປະມານໄດ້ 52% ຂອງແຜນການປີ, ປະຕິບັດແຜນລາຍຈ່າຍງົບປະມານໄດ້ 34% ຂອງແຜນການປີ, ສະສົມຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າບໍ່ຫຼຸດ 5 ເດືອນ, ຄວບຄຸມອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 8%. ພ້ອມກັນນັ້ນ, ການກໍ່ສ້າງປັບປຸງໂຄງລ່າງພື້ນຖານເສັ້ນທາງ, ຂົວ, ການຜະລິດສິນຄ້າຮັບໃຊ້ພາຍໃນ ແລະ ສົ່ງອອກ, ການພັດທະນາວຽກງານການສຶກສາ, ສາທາລະນະສຸກ, ພະລັງງານໄຟຟ້າ, ການຄຸ້ມຄອງ, ດຶງດູດສົ່ງເສີມການລົງທຶນ, ການອອກໃບຕາດິນ, ການຄຸ້ມຄອງພັດທະນາສີມືແຮງງານ, ການພັດທະນາພື້ນຖານໂຄງລ່າງ, ການທ່ອງທ່ຽວ, ການສ້າງ ແລະ ປັບປຸງກົດໝາຍ, ການແກ້ໄຂບັນຫາຂາດເຂີນນ້ຳມັນເຊື້ອໄຟ, ການເຄື່ອນໄຫວວຽກງານການຕ່າງປະເທດ, ການປັບປຸງການຈັດຕັ້ງແຕ່ລະຂັ້ນ, ການປະກາດສ້າງຕັ້ງຕາແສງ ແລະ ອື່ນໆ ລ້ວນແຕ່ມີຄວາມຄືບໜ້າດີ. ຄຽງຄູ່ກັບຜົນສຳເລັດດັ່ງກ່າວ, ກໍຍັງມີວຽກງານຈຳນວນໜຶ່ງທີ່ຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ ໃຫ້ມີການຫັນປ່ຽນທີ່ດີຂຶ້ນກວ່າເກົ່າ, ເປັນຕົ້ນ ບັນຫາປາກົດການຫຍໍ້ທໍ້ໃນສັງຄົມ, ການຫັນເປັນທັນສະໄໝຍັງຊັກຊ້າ, ການຄຸ້ມຄອງໂຄງການຂຸດຄົ້ນແຮ່ທາດ, ການນຳເຂົ້າສິນຄ້າຟຸມເຟືອຍ, ການກໍ່ສ້າງ ແລະ ສ້ອມແປງເສັ້ນທາງ, ການລັກລອບຕັດໄມ້, ຊື້ຂາຍ ແລະ ເຄື່ອນຍ້າຍໄມ້, ການປົກປັກຮັກສາສິ່ງແວດລ້ອມ, ການນຳໃຊ້ຊັບສິນຂອງລັດຍັງຟຸມເຟືອຍ ແລະ ການເຄົາລົບປະຕິບັດກົດໝາຍລະບຽບການ ແລະ ອື່ນໆ. ສຳລັບທິດທາງແຜນການໃນຕໍ່ໜ້າ, ຄະນະລັດຖະບານຈະໄດ້ເອົາໃຈໃສ່ສືບຕໍ່ສຸມໃສ່ແກ້ໄຂບັນດາຕ່າງໆ ທີ່ຍັງຄົງຄ້າງຕາມ 12 ໜ້າວຽກໃຫຍ່ ເພື່ອຮັບປະກັນໃຫ້ວຽກງານຮອບດ້ານໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ສຳລັບແຜນວຽກຈຸດສຸມ 6 ເດືອນທ້າຍປີ 2026, ລັດຖະບານ ແລະ ອົງການປົກຄອງທ້ອງຖິ່ນ ຈະໄດ້ສືບຕໍ່ສຸມໃສ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ແຕ່ປີ 2026 ຫາປີ 2030, ມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ມະຕິຂອງສະພາແຫ່ງຊາດ ສະບັບເລກທີ 117/ສພຊ ວ່າດ້ວຍການຮັບຮອງທິດທາງແຜນການພັດທະນາເສດຖະກິດສັງຄົມແຫ່ງຊາດ ປະຈຳປີ 2026, ກະດຳລັດ 0/8/ລບ ວ່າດ້ວຍການກຳນົດໜ້າວຽກ ແລະ ແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2026 ແລະ ສຸມໃສ່ແກ້ໄຂປາກົດການຫຍໍ້ທໍ້ຕ່າງໆ ໃຫ້ໄດ້ຮັບຜົນດີຕາມ 12 ໜ້າວຽກໃຫຍ່ຄື: ໜຶ່ງ, ສຸມໃສ່ການຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ໂດຍເອົາໃຈໃສ່ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ເຂດຫ່າງໄກສອກຫຼີກ, ເຂດຫຼໍ່ແຫຼມຕາມຊາຍແດນໃຫ້ເຂັ້ມແຂງ, ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ເປັນຕົ້ນ ເອົາໃຈໃສ່ໃນການກວດກາ, ຄວບຄຸມ, ສະກັດກັ້ນ, ຕ້ານ ແລະ ແກ້ໄຂຢາເສບຕິດໃນຂອບເຂດທົ່ວປະເທດໃຫ້ເປັນລະບົບ, ສຸມໃສ່ແກ້ໄຂອາຊະຍາກຳທາງຄອມພິວເຕີ, ໂດຍສະເພາະແມ່ນກຸ່ມແກ້ງສະແກມເມີທີ່ພວມລະບາດຢ່າງກວ້າງຂວາງ ທີ່ສ້າງຄວາມເດືອດຮ້ອນໃຫ້ແກ່ປະຊາຊົນ. ຄຽງຄູ່ກັນນັ້ນ ກັບການແກ້ໄຂບັນຫາອຸບັດຕິເຫດຕາມທ້ອງຖະໜົນ ແລະ ບັນຫາຫຍໍ້ທໍ້ອື່ນໆ ໃຫ້ມີຄວາມຄືບໜ້າ ແລະ ຫຼຸດລົງ. ໃຫ້ທຸກພາກສ່ວນກະກຽມຄວາມພ້ອມຮອບດ້ານ ຮັບມືກັບໄພພິບັດທີ່ອາດຈະເກີດຂຶ້ນໃນຕໍ່ໜ້າ ເພື່ອຮັບປະກັນຄວາມປອດໄພທາງດ້ານຊີວິດ ແລະ ຊັບສິນຂອງປະຊາຊົນ. ຕ້ອງມີການວາງແຜນແຕ່ຫົວທີ, ມີລະບົບເຕືອນໄພທຳມະຊາດຢ່າງທັນການ, ເອົາໃຈໃສ່ບໍລິຫານຈັດການນ້ຳຂອງບັນດາເຂື່ອນໄຟຟ້າໃຫ້ດີ ແລະ ກະກຽມຄວາມພ້ອມໃນການເຄື່ອນຍ້າຍປະຊາຊົນ, ການຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນ ຖ້າຫາກມີໄພພິບັດເກີດຂຶ້ນ. ສອງ, ເອົາໃຈໃສ່ສູ້ຊົນເກັບລາຍຮັບງົບປະມານ, ໂດຍສຸມໃສ່ການສ້າງນະໂຍບາຍຊຸກຍູ້ສົ່ງເສີມໃຫ້ມີຫົວໜ່ວຍລາຍຮັບໃໝ່ເພີ່ມຂຶ້ນ, ຊຸກຍູ້ການຫັນເປັນທັນສະໄໝໃນການເກັບລາຍຮັບ, ຄົ້ນຄວ້າປັບປຸງລະບຽບການ, ມາດຕະການກ່ຽວກັບການກຳນົດຄ່າທຳນຽມ ແລະ ຄ່າບໍລິການ, ຄຽງຄູ່ກັບການຄຸ້ມຄອງລາຍຈ່າຍງົບປະມານໃຫ້ໄປຕາມແຜນການ ແລະ ມີປະສິດທິຜົນ. ສາມ, ສືບຕໍ່ຊຸກຍູ້ ແລະ ສົ່ງເສີມການຜະລິດພາຍໃນ ເພື່ອທົດແທນການນຳເຂົ້າບັນດາພື້ນຖານການຜະລິດທີ່ມີທ່າແຮງ ເປັນຕົ້ນແມ່ນສະບຽງອາຫານ, ແນວພັນພືດ, ຫົວອາຫານສັດ, ຝຸ່ນຊີວະພາບ ແລະ ປຸ໋ຍ, ຊຸກຍູ້ສົ່ງເສີມການຜະລິດ ແລະ ການປຸງແຕ່ງຜະລິດຕະພັນກະສິກຳ ແລະ ອຸດສາຫະກຳ ເພື່ອເປັນສິນຄ້າສົ່ງອອກທີ່ມີມູນຄ່າເພີ່ມສູງຂຶ້ນ, ທັງຮັບປະກັນດ້ານປະລິມານ, ຄຸນນະພາບ ແລະ ສາມາດແຂ່ງຂັນໄດ້. ເອົາໃຈໃສ່ຄຸ້ມຄອງລາຄາສິນຄ້າທີ່ຮັບໃຊ້ຊີວິດປະຈຳວັນ ໃຫ້ມີຄວາມສອດຄ່ອງກັບສະພາບເສດຖະກິດຕົວຈິງ, ສົ່ງເສີມ ແລະ ພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງໃຫ້ເຂັ້ມແຂງ, ສືບຕໍ່ດັດສົມບໍລິສັດນຳເຂົ້ານ້ຳມັນເຊື້ອໄຟ ແລະ ດັດສົມບໍລິສັດນຳເຂົ້າລົດທີ່ມີຈຳນວນຫຼາຍໃຫ້ຫຼຸດລົງ ເພື່ອຄຸ້ມຄອງງ່າຍ, ສົ່ງເສີມການນຳໃຊ້ລົດໄຟຟ້າ, ການນຳໃຊ້ພະລັງງານສະອາດ, ພ້ອມທັງຮີບຮ້ອນຄົ້ນຄວ້າຮູບແບບການລົງທຶນໂຄງການພື້ນຖານໂຄງລ່າງ ທໍ່ສົ່ງນ້ຳມັນຫວຽດນາມ-ລາວ ໃຫ້ສຳເລັດຕາມແຜນການທີ່ວາງໄວ້. ພ້ອມດຽວກັນນີ້ ກໍໃຫ້ສືບຕໍ່ແກ້ໄຂການລັກລອບຂຸດຄົ້ນແຮ່ທາດ, ລັກລອບຂຸດຄົ້ນຄຳຕົກຂ້ອນ ແລະ ການຂຸດຄົ້ນໄມ້ທີ່ບໍ່ຖືກຕ້ອງຢ່າງເດັດຂາດ ແລະ ກະເຂັ້ມງວດ. ສີ່, ຊຸກຍູ້ແຮງການຜະລິດສະບຽງອາຫານ ແລະ ການຜະລິດສິນຄ້າກະສິກຳທີ່ມີທ່າແຮງ, ສືບຕໍ່ຂຶ້ນທະບຽນອອກໃບຕາດິນໃຫ້ສຳເລັດຕາມແຜນການ, ພ້ອມທັງອອກແຈ້ງການກ່ຽວກັບການຂຶ້ນທະບຽນອອກໃບຕາດິນ, ການຫັນປ່ຽນກຳມະສິດທີ່ດິນ, ຕ້ອງຊຳລະຄ່າທຳນຽມ, ຄ່າຊື້ຂາຍສິດນຳໃຊ້ທີ່ດິນ ແລະ ທຸລະກຳຕ່າງໆກ່ຽວກັບທີ່ດິນ ກໍແມ່ນໃຫ້ຊຳລະຜ່ານລະບົບທະນາຄານ. ຫ້າ, ສຸມໃສ່ປັບປຸງ ແລະ ກໍ່ສ້າງບັນດາເສັ້ນທາງຄົມມະນາຄົມທາງບົກ, ທາງນ້ຳ ແລະ ທາງອາກາດ ຕາມແລວທາງເສດຖະກິດຕ່າງໆ, ທາງຫຼວງແຫ່ງຊາດ ແລະ ທາງຫຼວງຂອງທ້ອງຖິ່ນ, ລວມທັງການປັບປຸງບັນດາໂຄງລ່າງທີ່ໄດ້ຮັບຜົນກະທົບຈາກໄພພິບັດໃນແຕ່ລະໄລຍະ. ສືບຕໍ່ຊຸກຍູ້ນັກລົງທຶນເອກະຊົນພາຍໃນ ແລະ ຕ່າງປະເທດ ກໍ່ສ້າງເສັ້ນທາງດ່ວນວຽງຈັນ-ຮ່າໂນ້ຍ, ວຽງຈັນ-ບໍ່ເຕັນ, ທາງລົດໄຟທ່າແຂກຫາວຸງອານ ແລະ ທາງດ່ວນອື່ນໆ. ພ້ອມນັ້ນກໍເອົາໃຈໃສ່ຕິດຕາມຊຸກຍູ້ໂຄງການຮູບແບບສັນຍາປະສົມປະສານ ແລະ ອອກແຈ້ງການກ່ຽວກັບການຊຳລະສະສາງໃນການຊື້ຂາຍພາຫະນະຜ່ານລະບົບທະນາຄານ, ຮີບຮ້ອນຈັດຕັ້ງປະຕິບັດການນຳໃຊ້ທະບຽນລົດສຳລັບລົດໄຟຟ້າ. ຫົກ, ຍູ້ແຮງການພັດທະນາພື້ນຖານເສດຖະກິດດິຈິຕອນໃຫ້ແຂງແຮງ, ສາມາດເປັນຂະແໜງທ່າແຮງສະໜັບສະໜູນແກ່ການເຕີບໃຫຍ່ຂອງຂະແໜງເສດຖະກິດປາຍແຫຼມ. ເຈັດ, ເອົາໃຈໃສ່ຈັດຕັ້ງປະຕິບັດບັນດາຄາດໝາຍຂອງຂະແໜງວັດທະນະທຳສັງຄົມທີ່ຍັງມີຄວາມຄືບໜ້າໜ້ອຍ. ແປດ, ສືບຕໍ່ນຳໃຊ້ກຳລັງແຮງທົ່ວສັງຄົມເຂົ້າໃນການພັດທະນາກຳລັງແຮງງານໃຫ້ມີສີມື, ເຂົ້າສູ່ຕະຫຼາດແຮງງານທັງພາຍໃນ ແລະ ຕ່າງປະເທດ, ພັດທະນາລະບົບຂໍ້ມູນຂ່າວສານຕະຫຼາດແຮງງານທີ່ທັນສະໄໝ ເພື່ອສະໜອງຂໍ້ມູນໃຫ້ແກ່ການດັດສົມການສະໜອງກຳລັງແຮງງານໃຫ້ເຂົ້າເຖິງຕຳແໜ່ງງານ ແລະ ຜູ້ໃຊ້ແຮງງານ. ເກົ້າ, ສືບຕໍ່ສຸມໃສ່ປັບປຸງໂຄງລ່າງດ້ານສາທາລະນະສຸກທັງສູນກາງ ແລະ ທ້ອງຖິ່ນ, ວຽກງານສົ່ງເສີມສຸຂະພາບແມ່ ແລະ ເດັກ, ວຽກງານກອງທຶນປະກັນສັງຄົມ ແລະ ປະກັນສຸຂະພາບ, ວຽກງານສັກວັກຊີນກັນພະຍາດ ແລະ ວຽກງານຮັກສາສຸຂະພາບຂັ້ນຕົ້ນ ແລະ ການສ້າງຄວາມເຂັ້ມແຂງ, ວຽກງານສະກັດກັ້ນ ແລະ ເຝົ້າລະວັງການແຜ່ລະບາດຂອງພະຍາດຕ່າງໆຕາມລະດູການ, ຄຸ້ມຄອງສະຖານທີ່ບໍລິການປິ່ນປົວທັງພາກລັດ ແລະ ພາກທຸລະກິດ, ລວມທັງບຸກຄົນ, ນິຕິບຸກຄົນທີ່ດຳເນີນການບໍລິການປິ່ນປົວ ແລະ ເສີມຄວາມງາມ. 10, ສຸມໃສ່ປັບປຸງສົ່ງເສີມ ແລະ ອະນຸລັກວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ດ້ວຍການພັດທະນາໂຄງລ່າງພື້ນຖານດ້ານວັດທະນະທຳໃຫ້ສົມຄູ່ກັບການຂະຫຍາຍຕົວຂອງວຽກງານໃນປັດຈຸບັນ. ເອົາໃຈໃສ່ວຽກງານການທ່ອງທ່ຽວທີ່ກຳລັງພົ້ນເດັ່ນ, ແກ້ໄຂບັນຫາທ່ອງທ່ຽວແບບຊີໂຣດອລາ, ສືບຕໍ່ເອົາໃຈໃສ່ປັບປຸງພື້ນຖານໂຄງລ່າງ ເປັນຕົ້ນສະຖານທີ່ທ່ອງທ່ຽວ, ເສັ້ນທາງ ແລະ ສິ່ງອຳນວຍຄວາມສະດວກດ້ານການທ່ອງທ່ຽວ ແລະ ອື່ນໆ. 11, ສຸມໃສ່ສ້າງ ແລະ ປັບປຸງກົດໝາຍໃຫ້ສຳເລັດຕາມແຜນສະພາຮັບຮອງ, ສ້າງນິຕິກຳລຸ່ມກົດໝາຍ, ໂດຍສະເພາະນິຕິກຳແນະນຳການປະຕິບັດກົດໝາຍໃຫ້ທັນກັບສະພາບ, ສຸມໃສ່ປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດໃຫ້ໄດ້ຫຼາຍ ແລະ ໄວຂຶ້ນ. 12, ສືບຕໍ່ກະກຽມໃຫ້ແກ່ການເຄື່ອນໄຫວວຽກງານຕ່າງປະເທດຂອງການນຳຂັ້ນສູງໃຫ້ດີ, ເປັນເຈົ້າການຈັດຕັ້ງປະຕິບັດຜົນກອງປະຊຸມການຢ້ຽມຢາມຕ່າງປະເທດໃຫ້ເປັນຮູບປະທຳ ແລະ ມີໝາກຜົນ, ໂດຍສະເພາະບັນດາໂຄງການຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດທີ່ໄດ້ຕົກລົງ ແລະ ລົງນາມຮ່ວມກັນ. ພ້ອມດຽວກັນນັ້ນ, ກອງປະຊຸມຍັງໄດ້ເຫັນດີດ້ານຫຼັກການ ຮັບຮອງເອົາຮ່າງນິຕິກຳຈຳນວນສອງສະບັບຄື ຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການປົກຄອງຕາແສງ, ຮ່າງວາລະແຫ່ງຊາດວ່າດ້ວຍວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນຕື່ມອີກ. ວາລະທີສອງ ກອງປະຊຸມເຫັນດີດ້ານຫຼັກການຮັບຮອງເອົານິຕິກຳຈຳນວນສອງສະບັບ ຄື ໜຶ່ງ ຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການປົກຄອງຕາແສງ, ສອງ ແມ່ນຮ່າງວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ກອງປະຊຸມໄດ້ຊີ້ນຳໃຫ້ພາກສ່ວນກ່ຽວຂ້ອງນຳເອົາບັນດາຮ່າງນິຕິກຳດັ່ງກ່າວໄປປັບປຸງຕື່ມບາງດ້ານ ເປັນຕົ້ນແມ່ນການຈັດລຽງເນື້ອໃນ ແລະ ໂຄງສ້າງນິຕິກຳ, ການອະທິບາຍຄຳສັບ, ການກຳນົດມາດຖານເງື່ອນໄຂຕ່າງໆ, ການກຳນົດນະໂຍບາຍຕ່າງໆ, ການກຳນົດຈຳນວນບຸກຄະລາກອນໃນໂຄງຮ່າງການຈັດຕັ້ງ, ການກຳນົດໜ້າທີ່ຄວາມຮັບຜິດຊອບ ເພື່ອເຮັດໃຫ້ບັນດານິຕິກຳດັ່ງກ່າວມີເນື້ອໃນຄົບຖ້ວນ, ສົມບູນ, ລະອຽດ, ຈະແຈ້ງ, ຮັດກຸມ, ແທດເໝາະກັບຕົວຈິງ, ສອດຄ່ອງກັບບັນດາກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ໄດ້ປະກາດນຳໃຊ້ໄປແລ້ວ, ທັງສາມາດຈັດຕັ້ງປະຕິບັດໄດ້ຢ່າງມີປະສິດທິຜົນ. ນອກນັ້ນ, ກອງປະຊຸມຍັງໄດ້ຄົ້ນຄວ້າຮ່າງດຳລັດວ່າດ້ວຍຕຳແໜ່ງບໍລິຫານຂອງພະນັກງານລັດຖະກອນສະບັບປັບປຸງ, ໂດຍໄດ້ຊີ້ນຳໃຫ້ຂະແໜງການກ່ຽວຂ້ອງນຳໄປສືບຕໍ່ຄົ້ນຄວ້າປັບປຸງ, ລະດົມຄວາມຄິດເຫັນຈາກຫຼາຍພາກສ່ວນ ແລ້ວນຳເຂົ້າພິຈາລະນາໃນກອງປະຊຸມລັດຖະບານຄັ້ງຕໍ່ໄປຕື່ມອີກ. ທັງໝົດນັ້ນແມ່ນບັນດາໜ້າວຽກທີ່ກອງປະຊຸມໄດ້ເອກະພາບກັນໃຫ້ຄະນະລັດຖະບານນຳໄປປັບປຸງເຂົ້າໃນແຜນວຽກງານຂອງຂະແໜງຕົນ ໃນການຈັດຕັ້ງປະຕິບັດວຽກງານຈຸດສຸມ 6 ເດືອນທ້າຍປີ 2026 ໃຫ້ເປັນແຜນການ, ແຜນງານລະອຽດ ແລະ ມີການແບ່ງຄວາມຮັບຜິດຊອບຈັດຕັ້ງປະຕິບັດໃນແຕ່ລະຂັ້ນ ແລະ ມີຄາດໝາຍເວລາສຳເລັດຊັດເຈນ, ສອດຄ່ອງກັບສະພາບຄວາມເປັນຈິງຂອງແຕ່ລະຂະແໜງການໃຫ້ແຂງແຮງ ແລະ ໄດ້ຮັບຜົນດີ.